ນີ້ບໍ່? ໂດຍ. ໂດຍ ຢ່າວ່າມາມື້ນີ້ກໍບຸກເຮືອນອີກເນາະ ບຸກອີກ ມື້ນີ້ກໍບຸກອີກ ພໍແຮງແລ້ວເນາະ. FC ຊິວ່າແລ້ວຕິ ຊິວ່າບໍ່ຈິດແລ້ວເນາະ ບຸກບ້ານນ້ອງດາວ. ບອກບໍ່ຢູ່ບ້ານວ່າຊັ້ນ. ອ້າວ ຄືເຮົາວ່າແຫຼະ ມັນແດດແດ່ຊ່ວງນີ້ກໍ ໂດຍ. ລະມັດລະວັງນຳເນາະ. ເອົາອອກໂລດ. ໄປພີ່ນ້ອງເນາະ ບັດນີ້ກໍໄດ້ຕັດພາບມາບັດນີ້ພີ່ນ້ອງເນາະ ທາງມານາເອງກໍພຸ້ນແຫຼະ ຊິພາພໍ່ແມ່ພີ່ນ້ອງ FC ໄປຢ້ຽມທາງນ້ອງດາວເພິ່ນເດີພີ່ນ້ອງເດີເນາະ. ນ້ອງຈ້ອຍ ປາໂທ້ ເອົາມາ ເອົາແລ້ວ ເອົາແລ້ວບັດນີ້ ເອົາມາ ມາ ແວະກ່ອນ ແວະກ່ອນຊະ. ເອີ ແວະກ່ອນດີກວ່າ ກ່ອນ ປະໄວ້ກ່ອນ ເຫັນວ່າໄປເຮັດງານກ່ອນດີກວ່າ. ໄຕ່ໂລດພີ່ນ້ອງ ບໍ່ເຮັດງານກ່ອນເນາະ. ເອົາແລ້ວ ມາຖ່າຍ ມັນໃຊ່ນີ້ ເອົາມາແຕ່ບ້ານ ມາ ແຕ່ບ້ານ ເຈົ້າກິນໄດ້ ກິນແລ້ວ ກິນໄດ້ ແມ່ນ. ໂອ້ ໄປ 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 ໄປ. ໝາກຊໍຍັງໃຫຍ່ໄວ້ແທ້. ໝາກມ່ວງນີ້ມັນແຊບກວ່າໝາກມ່ວງກະຊໍ. ເອົາ ບໍ່ແມ່ນໝາກຊໍບໍ່? ແຊບໄວ້ກ່ອນຊັ້ນນ້ອງ. ເອົາມາເດີ ເອົາມາເດີ. ໂອເຄ ໂອເຄ ລາຍເຫ່ຍໂຈກໆ. ເອົາ ພີ່ນ້ອງເນາະ ອົດໄວ້ກ່ອນພີ່ນ້ອງເນາະ ພາ FC ໄປອັນນ່າ ຫານ້ອງດາວກ່ອນເນາະ. ຄືຍັງຄືວ່າຢາກພາໄປຫາເນາະ ເພາະວ່າບໍ່ຈິດເຫັນຢູ່ໃນຄລິບບ່າວວຽງເນາະ ຂັບລົດມາຜ່ານໜ້າບ້ານນ້ອງດາວ ບັດ ປາໂທ້ ຄັກອີ່ຫຼີນີ້ເນາະ. ແພງ ກຳແພງນະ. ໂອ້ ກຳແພງ ເມື່ອວານນີ້ຄືຍັງບໍ່ມີເນາະ ເຈີຈ້າແຮງອີ່ຫຼີ. ວັນນີ້ສີ່ຫຼ່ຽມແລ້ວ ກຳແພງນ້ອງດາວແລ້ວນີ້. ແດງຄື ຮະ ຫຶ ເນາະ ເປັນສີແທ້ໆນີ້ ແຫ້ງໆແນ່ເນາະ. ອັນນີ້ເອີ້ນວ່າສີເຫຼືອງ ສີເຫຼືອງບໍ່? ເຫຼືອງທອງບໍ່? ເອີ ສີ ຄັກດີເນາະ ທອງເນາະ. ຊ່າງປະຕູເພິ່ນມາທາໃຫ້ໄດ້ບໍ່ນີ້? ແມ່ນ ຊ່າງພຸດບໍ່? ຊ່າງພຸດແລ້ວ ຊ່າງພຸດບໍ່? ໂອ້ ອັນນີ້ຂອງທາງຊ່າງປະຕູເພິ່ນ. ອັນໂຕທາໃຫ້ຊ່າງພຸດຕົວະ. ແຕ່ໂຕອັນນີ້ ບົວນີ້ຊິເປັນສີຊ່າງພຸດເນາະ. ອໍ ນີ້ ງາມເນາະ ໂຕນີ້ ໂຕນີ້ທາໃໝ່ເດ້. ເອີຍ ແມ່ນບໍ່? ວານນີ້ທາ ວານນີ້ເນາະ. ທາມື້ວານນີ້ແຫຼະ. ໂຕນີ້ເປັນສີ ໂອ້ ເຫຼືອງອຳເຕືອມ ເຮືອນຄົນລວຍ ພີ່ນ້ອງເອີຍເນາະ. ເອົ້າເນາະ ຖືວ່າ ທາໃໝ່ເນາະ ງາມໄດ໋ ແບບວ່າບ້ານເຮົາຄັນວ່າເປັນແບບນີ້ ໂອ້ ຖືວ່າເຕີບໜຶ່ງຢູ່. ແມ່ນໆ. ແຕ່ວ່າທາງນ້ອງໆເພິ່ນບັດລວຍກໍລວຍຍ້ອນຜູ້ໃຫຍ່ເພິ່ນແບບນີ້ຫັ້ນນະ FC. ຜູ້ໃດໂທມາບັດນີ້? ໃຜເນາະ ໂທມາຫາຢູ່ບັດນີ້. ສະບາຍດີ. ໂດຍ ສະບາຍດີ. ເຈົ້າ ສະບາຍດີ. ອັນນີ້ມັນເບີທາງຈິດບໍ່? ໂອ້ ແມ່ນແລ້ວ ແມ່ນແລ້ວ. ໂດຍ ໂດຍ ໂດຍ. ອັນນັ້ນຢາກຖາມວ່າ ເດັກນ້ອຍທີ່ວ່າເຈົ້າຂັບລົດໄລ່ ອໍ ລາວຢູ່ບ້ານໃກ້ໆກັນກັບບ້ານອັນນ່າ ບ່ອນເກີດເຫດ. ອ່ະ ພີ່ນ້ອງເນາະ ນີ້ເລີຍ ນີ້ເຮົາກໍມາ ອັບເດດນຳກັນພີ່ນ້ອງເນາະ ເບິ່ງນຳເຮືອນຊານນຳກັນ ກຳແພງນ້ອງດາວ ພີ່ນ້ອງເນາະ. ມາມື້ວານນີ້ຍັງບໍ່ໄດ້ທາສີ ພີ່ນ້ອງເນາະ. ບໍ່ໄດ້ມາແຕ່ເຫິງເລີຍພີ່ນ້ອງເອີຍ ບໍ່ຄຳບໍ່ໄດ້ ມາມື້ນີ້ໂລດ ປາໂທ້ ຈົນເຖື່ອນຢູ່ເນາະ ພີ່ນ້ອງເນາະ. ກະຂີ່ລົດມາກັບບ່າວຈິດ ເພິ່ນກາຍລົດມາໂລດ ສີທອງ ສີແດງວ່າຊັ້ນ ປາໂທ້ ຜະລຶກດີເນາະ ວ່ານານະ. ແມ່ນ ຜະລຶກດີພີ່ນ້ອງເນາະ. ດີໃຈນຳ ດີໃຈນຳພີ່ນ້ອງເອີຍ ໄດ້ເຮືອນງາມປານນີ້ພີ່ນ້ອງ ຕົວດີແລ້ວພີ່ນ້ອງເນາະ ເພື່ອຊິຫາເງິນຄຳໄດ້ວ່າຊັ້ນພີ່ນ້ອງເອີຍ. ບໍ່ໄດ້ງ່າຍເດ້ພີ່ນ້ອງເອີຍເນາະ. ຈັ່ງໃດກໍເຂົ້າມາເປັນກຳລັງໃຈ ເຂົ້າມາເບິ່ງມາຊົມໃຫ້ທາງທີມງານເຮົາເດີ ພໍ່ແມ່ພີ່ນ້ອງເອີຍເນາະ. ມື້ນີ້ມານຳກັນສາມຄົນ ບ່າວຄຳ ແລ້ວກໍບ່າວຈິດນຳ ພີ່ນ້ອງເອີຍ. ມື້ນີ້ກໍໄດ້ ດຽວຊິໄປໂອ້ລົມບ່າວຄຳເພິ່ນກ່ອນເນາະ. ເຮັດໃດ ຫຶ ເຮັດໃດ ຮ້ອນ ລຶກດີ ຮ້ອນ ຄືວ່າກຳແພງຫຍັງ? ຫຶ ກຳແພງເມືອງຫຍັງ? ເມືອງຈີນ ແມ່ນບໍ່? ແມ່ນກຳແພງເມືອງອັນອຸທຸມພອນບໍ່? ເຂດເມືອງອຸທຸມພອນບໍ່ທ່ານ? ຫຶ ເຂດເມືອງອຸທຸມພອນເດ້ເນາະ. ແມ່ນໆ. ຄຍກຳແພງເມືອງຈີນນັ້ນຕິ. ບໍ່ແມ່ນກຳແພງເມືອງຈີນເດ້ ກຳແພງເມືອງອຸທຸມພອນນີ້ນະ. ຈັ່ງໃດເຈົ້າຊິລົມຂ້ອຍ? ຮະ? ລົມນີ້ແຫຼະ ນັ່ງໂອ້ລົມກັນໄປນີ້ແຫຼະເນາະ. ນັ່ງ ເພາະວ່າ ແຫຼະ ຊິພາເອັຟຊີເຂົ້າໄປເບິ່ງເຮືອນນ້ອງດາວເພິ່ນກ່ອນ. ແມ່ນ ມາ ພີ່ນ້ອງເອີຍ ໄປ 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 ໄປ. ເຈົ້າໂທມາ ເຮົາກິນປາ ຄັກດີເນາະ. ງາມ ພີ່ນ້ອງເອີຍ ຍອມຮັບວ່າງາມ. ເຂົ້າຫາທາງນ້ອງດາວເພິ່ນກ່ອນເນາະ ພີ່ນ້ອງເນາະ. ບັດນີ້ກໍໄດ້ ເພາະວ່າມາມື້ວານນີ້ນ້ອງດາວເພິ່ນໄປວຽກ ພີ່ນ້ອງເອີຍເນາະ ກໍຊິໄປທຳບຸນເພິ່ນນະ ເຮືອນເພິ່ນກ່ອນເນາະ ພີ່ນ້ອງເນາະ. ໄປແລ້ວແປງລົດ ມັນໃສ່ເກຍບໍ່ໄດ້ ຕິດໄດ້ເວລາຢຽບເກຍ ມັນຢຽບບໍ່ໄປ. ເຮົາ ມັນຕຳຄັນນີ້ບໍ່? ບໍ່ໄດ້ຕຳບໍ່? ບໍ່ຮູ້ ຜົມຂີ່ໄປແລ້ວບໍ່ໄດ້ເປັນຫຍັງ. ບໍ່ໄດ້ຕຳບໍ່? ຖາມວ່າ ເຮົາເຄີຍຕຳມາກ່ອນແຫຼະ ມັນ ໂດຍຄັບ ແຕ່ຜົມເຄີຍລົງມາກ່ອນ ມັນເຄີຍເປັນຢູ່. ເພາະວ່າໜຶ່ງມາລົດເຮົາມັນຕຳເນາະ ຈະມາຕຳເທື່ອເລັກເທື່ອນ້ອຍ ເທື່ອເລັກເທື່ອນ້ອຍ ຢູ່ວ່າມັນເຄື່ອນຫັ້ນແຫຼະ. ໂດຍ ຜົມເຄີຍລົງເປັນ ແຕ່ຕອນລົງແລ້ວມັນກໍເຄີຍເປັນ. ຕອນລົ້ມບໍ່? ໂດຍ. ຢ້ານມັນເຄື່ອນເດ້. ເບິດເທົ່າໃດແທ້ມື້ວານ? 5 ແສນ ຖ້າຈົນຄ່ຳ. ອໍ ໂທ້ ຊິໄດ້ລົດເນາະ ບັດມັນເປັນ ໄດ້ແລ້ວບໍ່ດຽວນີ້? ໄດ້. ຖືວ່າ ເອົາເນາະ ຄ່ອຍຂີ່ໄປ. ແມ່ນ. ມື້ວານນີ້ມາຫາຢູ່ ວານນີ້ບໍ່ເຫັນ ໄດ້ຖ່າຍແຕ່ເຮືອນນີ້ແຫຼະ ວ່າຊັ້ນ ເຂົ້າໄປປຸ້ນເລີຍ ພີ່ນ້ອງເອີຍ ມື້ຄືນນີ້ເນາະ. ບຸກບ້ານນ້ອງດາວເດີ ບຸກເລີຍ ມື້ຄືນ ມື້ວານນີ້. ໄດ້ໃຊ່ ອັນນີ້ບໍ່ຂອງກິນນະ? ຕຳໝາກຫຸ່ງ. ໂອ້ ເອົາເນາະ ກະນັ້ນແຫຼະ ພີ່ນ້ອງເອີຍ ຖືວ່າມາອັບເດດ ອັນນ່າ ຮົ້ວເຮືອນເນາະ. ໂດຍ. ຖືວ່າ ໂອ້ ງາມແລ້ວ ພາຍນອກນີ້ ອ້າຍວ່າມັນໂອເຄເບິດແລ້ວ ຍັງແຕ່ຕົວນີ້ແມ່ນບໍ່ນ້ອງບໍ່? ໂດຍ ຍັງເຫຼືອແຕ່ຕົວນີ້ ແລ້ວກໍເກັບຕາມຂອບມັນສີ. ຕົວນີ້ນີ້ນະ ກໍຈະເປັນຫ້ອງນ້ຳເນາະ. ໂດຍ. ຕົວນີ້ນະ ແຕ່ວ່າຄືໃນເລື່ອງເຮືອນຊານດັນແປ້ນຂອງທາງນ້ອງດາວນີ້ ໂດຍ ວ່າແລ້ວຕົວນີ້ຄືສົມບູນເນາະ. ໂດຍ. ສົມບູນແບບ ພີ່ນ້ອງເອີຍ. ກໍໄດ້ວ່າເອົາມາອັບເດດໃຫ້ກັບເອັຟຊີໄດ້ເບິ່ງໄດ້ຊົມກ່ອນ. ເລື່ອງປູນນີ້ກໍໄວ້ນີ້ກ່ອນເນາະ ຍັງເທົ່ານີ້ແມ່ນບໍ່ປູນ? ໂດຍ ຍັງເທົ່ານີ້. ມື້ວານນີ້ມາບໍ່ພໍ້ ມື້ນີ້ກໍເບິ່ງກ່ອນນະ ວ່າຊັ້ນ ພີ່ນ້ອງເອີຍເນາະ. ນ້ອງເພິ່ນຊິ ອັນນ່າ ມີວຽກໄປໃສອີກບໍ່ມື້ນີ້ວະ ກໍເລີຍວ່າເອົາມາກ່ອນ. ແມ່ນ ວ່າມີວຽກຢູ່ຂ້າງນອກ ກໍເລີຍວ່າເອົາມາຖ່າຍໃຫ້ກັບເອັຟຊີໄດ້ເບິ່ງໄດ້ຊົມກ່ອນ. ໂດຍ. ມີວຽກຢູ່ເຮືອນ ມື້ນີ້ບໍ່? ໂດຍ. ຢູ່ ຢ່າວ່າມາມື້ນີ້ກໍບຸກເຮືອນອີກເນາະ. ບຸກອີກ ມື້ນີ້ກໍບຸກອີກ ພໍແຮງແລ້ວເນາະ. ເອັຟຊີຊິວ່າແລ້ວຕິ ຊິວ່າບໍ່ຈິດແລ້ວເນາະ ບຸກບ້ານນ້ອງດາວ. ບອກຢູ່ບ້ານວ່າຊັ້ນ. ອ້າວ ຄືເຮົາວ່າແຫຼະ ມັນແດດແດ່ຊ່ວງນີ້ກໍ ໂດຍ. ລະມັດລະວັງນຳເນາະ. ເອົາອອກລົດອອກລາເນາະ ອອກໄປຂ້າງນອກໄປໃສ່ກັນນອກນຳແດ່ ບໍ່ໄດ້ໃສ່ເລີຍ. ມີບໍ່ກັນນອກ? ມີ. ກັນນອກກໍມີ ຫາບໍ່ໄດ້ໃສ່. ໂດຍ. ເບິ່ງເອົາເນາະ ລະມັດລະວັງໄປນຳ. ອັນນີ້ກໍດີໃຈນຳນ້ອງເດີ. ໂດຍ. ຄືເຮືອນ ເລື່ອງ ອັນນ່າ ຮົ້ວເຮືອນນີ້ ປາໂຕ ເຮົາດຽວເບິ່ງໄກເນາະ. ໂດຍ. ຄັກໆ ແລ້ວກໍວ່າເຮືອນນີ້ນ້ອງເພິ່ນມີເນາະ ກໍມີຍ້ອນອັນນ່າ ຜູ້ໃຫຍ່ເພິ່ນຫັ້ນນະ. ໂດຍ. ງາມກໍງາມຍ້ອນຜູ້ໃຫຍ່ເພິ່ນ ຈັ່ງວ່າ ຄຳວ່າ ຄວາມສາມາດຂອງນ້ອງເພິ່ນເອງ ຫຼືວ່າເຮົາເອງນີ້ ໂອ້ຍ ຍາກເນາະ. ໂດຍ. ຍາກ ຍາກ ແພງເຕີບເດ້ ບ່າວວຽງວ່າ ໂອ້ ມັນແພງວ່າຊັ້ນ ມັນທຳມະດາເລີຍ. ສ່ວນຕົວເດືອງນີ້ກັບຕົວຂາວບົວມັນນະ ຄືຫາກະທານີ້ແມ່ນບໍ່? ເພິ່ນທາວາງ. ແຕ່ວ່າຕົວເດືອງໆໃນຂອບເຫຼັກນີ້ຄືມາກັບມັນ. ໂດຍ. ຂອບເຫຼັກມາກັບມັນ. ເພິ່ນເອົາໃຫ້ອັນນ່າ ເຂົ້າກັນກັບອັນນ່າ ໂຕເຫຼັກເນາະ. ໂດຍ. ບັດສີຕົວນີ້ນີ້ ແນວໃດສີຕົວນີ້ແບບ ໃຜອອກຄວາມຄິດເຫັນ? ສີຕັດ ສີຂາວ. ສີຂາວກັບສີຕົ້ນໝູນີ້. ສີຕົ້ນໝູເປັນທາງຜູ້ໃຫຍ່ເພິ່ນ. ຜູ້ໃຫຍ່ບໍ່? ແລ້ວຂອບຕົວສີຂາວເປັນທາງນ້ອງເອງ. ອັນນັ້ນຈະວ່າມັນ ມັນຄືເຂົ້າກັນ ມັນກິນກັນຫັ້ນນະ ມັນກິນກັບຂອບວົງກົບ. ກິນກັບຂອບວົງກົບ. ໂດຍ ຮັງສີຕົວນີ້ເຂົ້າກັບແຜ່ນມາສາລາດ. ແມ່ນໆ ນັ້ນແຫຼະ ຈັ່ງວ່າຄື ໂດຍ ມັນເຂົ້າກັບແຜ່ນມາສາລາດເລີຍ ແລ້ວກໍສັງກະສີ ອອກໄອເດຍຄືຄັກແທ້ວ່າຊັ້ນຫັ້ນນະ ພີ່ນ້ອງເອີຍ. ຢ້ານວ່າ ຕະກີ້ແຫຼະ ທາງຜູ້ໃຫຍ່ເພິ່ນໃຫ້ເອົາສີນີ້ຕັດ ແລ້ວທາງນ້ອງມັນບໍ່ເຂົ້າກັນ ໃຫ້ເອົາສີຂາວຕັດ ແລ້ວມັນຊິເຂົ້າກັບວົງກົບ. ວົງກົບເຮົາກໍຂອບຂາວເນາະ. ແລ້ວວົງກົບເຮົາຈະຂອບຂາວແລ້ວ. ເຫັນບໍ່ ພີ່ນ້ອງເອີຍເນາະ ກໍຄິດຢູ່ໄດ້ວ່າຊິຕັດແບບໃດຫັ້ນນະ. ໂດຍ ກໍວ່າຕັດແຕ່ແບບສີເອື້ອຍນ້ອງມັນຊື່ໆເນາະ ສີນີ້ຊື່ມັນຄືສີອີກແບບໜຶ່ງເນາະ. ໂດຍ ສີເຂັ້ມກວ່າຕົວນີ້ຊະ ສົມມຸດວ່າ. ໂດຍ ມັນກໍເຂົ້າໃນແບບໜຶ່ງ. ໂດຍ ເຂົ້າກັນຄົນລະແບບ. ແຕ່ວ່າຕົວນີ້ມັນຊິເຈີດກວ່າເດ້ ມັນເຂົ້າກັນກັບໄມ້ສະຫຼາດຢູ່ເທິງເນາະ. ໂດຍ ເຮົາກໍຊິໃສ່ເຂົ້າກັນຢູ່. ໂອ້ຍ ຄັກຄືຫຍັງນີ້ ພີ່ນ້ອງເອີຍ ງາມໆ. ບໍ່ຈິດກໍໃຜອອກໄອເດຍນີ້ເນາະ ວ່າຊັ້ນ ຖືວ່າເຂົ້າກັນຢູ່. ໂດຍ ໃນເລື່ອງການທາສີນີ້ ໂອ້ຍ ຄຳວ່າທາສີເຮືອນງາມຢູ່ ແຕ່ວ່າທາສີບໍ່ເຂົ້ານີ້ກໍອີກເລື່ອງໜຶ່ງເດ້. ໃນການຕັດສີຂອງມັນເນາະ. ມັນກໍຢູ່ທີ່ເຮົາຕົບແຕ່ງ. ແມ່ນໆ ຖືວ່າເຂົ້າກັນຢູ່. ນ້ອງໆເພິ່ນຄິດໃນເລື່ອງນີ້ ໂອ້ ແຕ່ວ່າບໍ່ຈິດກໍຍອມຮັບວ່າເກັ່ງຢູ່ເດ້ ພີ່ນ້ອງເອີຍເນາະ. ຜູ້ຫຼັກຜູ້ໃຫຍ່ເພິ່ນເບິ່ງຢູ່ໃນຄລິບກໍເພິ່ນກໍຄິດອອກນຳເນາະ. ແມ່ນໆ ຄິດໃຫ້ນ້ອງເພິ່ນນຳແບບນີ້ແຫຼະ. ຄິດສີເນາະ ຄິດນັ້ນ. ມັນກໍມີແຕ່ໂຕອັນນີ້ເນາະ ບັດນີ້ເນາະ ໃນເລື່ອງບ່ອນຈຸໄຟເນາະ. ບ່ອນຈຸໄຟ ບ່ອນໜຶ້ງເຂົ້າໜຶ້ງນ້ຳ ໂຕນີ້ນະ ຍັງບໍ່ທັນໄດ້ເທື່ອ. ຕອນນີ້ກໍ ບໍ່ໄດ້ມາ. ບໍ່ເຫັນນຳ. ຍັງເຫັນຢູ່ເພິ່ນຢູ່ເຮືອນ. ແມ່ນບໍ່ເນາະ ຊ່າງພຸດເພິ່ນບໍ່ມາ ພີ່ນ້ອງ ມື້ນີ້ເນາະ. ວຽກໆ ແລະເພິ່ນນີ້ກໍໄດ້ເນາະ ແລະດຽວເພິ່ນມາພຸ້ນແຫຼະ ພີ່ນ້ອງເອີຍ ເພິ່ນໜ້າຈະມີວຽກຂອງເພິ່ນ ເນາະ. ດຽວເພິ່ນໄດ້ຮັບວຽກ ເພິ່ນກໍໄດ້ວຽກ ເພິ່ນກໍເພິ່ນຊິມາເນາະ. ແຕ່ວ່າວຽກຂອງເພິ່ນຄືຫຍັງກໍເຮົາເຮັດ ທາສີໃຫ້ ແລ້ວກໍໃຫ້ເພິ່ນຕັ້ງເສົາ. ທາສີຕົວນີ້ ທາສີຫົວເສົາຍັງບໍ່ແລ້ວ. ຍັງບໍ່ແລ້ວບໍ່? ຍັງບໍ່ໄດ້ແລ້ວ. ນີ້ນະ ຕົວໃດເນາະ? ຕົວໃຫຍ່ບໍ່? ຍັງ ເອົ້າ ຕົວໃຫຍ່ແລ້ວກໍເກັບສີຕາມ. ຍັງບໍ່? ຍັງບໍ່? ຕົວໃຫຍ່ຍັງບໍ່? ຕົວໃຫຍ່ບໍ່ແມ່ນທາສີຂາວຕົວໃຫຍ່ນະ? ບໍ່. ເອົ້າ ສີຮອງພື້ນຊິບໍ່ນະ? ສີຮອງພື້ນ. ເອົ້າ ແມ່ນຊິບໍ່ເນາະ? ຕັດນີ້ເດ້ຊະ. ຕັດບໍ່ໄດ້. ອັນຕົວຂາວນີ້ບໍ່ແມ່ນບໍ່ນີ້? ຂາວນະ ແມ່ນ ກໍຕັດນັ້ນນະ. ຕັດມາໃນນີ້ເນາະ. ແຕ່ບົວທາສີທອງບໍ່? ແຕ່ຕາມຂອບມັນເຮັດນະ ຫາເກັບສີໄວ້ງ່າຍ ເກັບສີຕາມຂອບ. ເອົາ ສ່ວນຂອບຂາວນີ້ແມ່ນເນາະ. ໂດຍ ແຕ່ວ່າໂຕນີ້ເປັນເຮົາໃຊ້ສີຫຍັງກໍ ສີບົວໃຫຍ່ນີ້? ບົວໃຫຍ່ກັບສີກັນກັບບົວນ້ອຍ. ໂອ້ ສີທອງ. ຊັ້ນບໍ່ ຊັ້ນເນາະ. ຄິດວ່າເປັນອັນດຽວກັນໝົດເລີຍເດ້ພີ່ນ້ອງເອີຍນະເນາະ ຄິດວ່າເປັນສີກັນເນາະ. ເສື້ອສີຂາວຕັດຕິ. ນີ້ວ່າສີຂາວ ສີຂາວກໍງາມອີກເນາະ. ເຮົາມາລອງເບິ່ງພີ່ນ້ອງວ່າເປັນສີທອງມັນຊິເປັນແນວໃດ? ສີເຫຼືອງເນາະ. ທອງກໍແມ່ນ ສີເຫຼືອງກໍແມ່ນ. ເຊື່ອແລ້ວເບິດເນາະ ຖ້າໃສ່ສີອັນນີ້ນີ້. ແຕ່ເສົາໃຫຍ່ຍັງບໍ່ແລ້ວເນາະ ຍັງທາສີຂາວຢູ່ ພີ່ນ້ອງເອີຍເນາະ. ດຽວພາ FC ເລາະເບິ່ງກ່ອນ ເຮືອນນ້ອງດາວເນາະ ພີ່ນ້ອງເນາະ. ເບິ່ງລອບໆນຳກັນພີ່ນ້ອງເອີຍ. ນີ້ ປະເດັນນີ້ສີບານປະຕູນີ້ແຫຼະພີ່ນ້ອງເອີຍເນາະ. ລອບພີ່ນ້ອງເອີຍ ຖືວ່າງາມເດ້ພີ່ນ້ອງເອີຍເນາະ ເຮືອນນ້ອງດາວ. ຢູ່ເນາະ ຢູ່ມື້ນັ້ນນະ ລືມແລ້ວ. ເອົາ ບໍ່ໄດ້ຊື້ບ່ອນໄວ້ຖ້ວຍເນາະ ເນາະ. ບ່ອນໄວ້ຖ້ວຍ ໄວ້ບ່ວງ ບ່ອນໄວ້ຖ້ວຍ ບ່ອນໄວ້ບ່ວງ. ແມ່ນມື້ດຽວກັນ ມື້ເກີດອຸບັດຕິເຫດນັ້ນແຫຼະ ມື້ນັ້ນແຫຼະ. ໂດຍ ມື້ດຽວກັນ. ມື້ດຽວກັນ. ອ້າຍອອກໄປຈາກນີ້ເລີຍເນາະ. ແມ່ນໆ ມື້ນັ້ນແຫຼະ ມື້ຈິດຊື້ອັນນັ້ນມາໃຫ້ ແລ້ວກໍບໍ່ເຫັນນ້ອງເພິ່ນ. ຄັນວ່າຖ້ານ້ອງເພິ່ນມາ ຈະວ່າຊິບໍ່ເກີດອຸບັດຕິເຫດຈັກມື້ນັ້ນເນາະ. ຖ້າຈົນກວ່ານ້ອງເພິ່ນມາເນາະ. ຢ້ານ ອອກໄປກ່ອນຕິ. ເອົາ ພ້າວໄດ້ບໍ່? ໂອ້ຍ ດຽວມັນຄ່ຳວ່າຊັ້ນ. ກໍເລີຍອັນນ່າ ເມືອກ່ອນ ກໍເລີຍບໍ່ໄດ້ບອກໃຫ້ກັບນ້ອງຈັກ. ມື້ນັ້ນມີອັນນ່າ ແນວວາງຖ້ວຍແດ່ ບ່ອນກະຕ່າໃສ່ຖ້ວຍແດ່ເນາະ. ແລ້ວກໍ ຕັ້ງເສື້ອ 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 ເປັນເດັກເດີ ພີ່ນ້ອງ. ແຕ່ວ່າ ເອົາ ມາບອກນ້ອງເພິ່ນນຳຫຼັງ ກໍຄືທາງເປັນເອື້ອຍເຄຊີເພິ່ນເນາະ. ໂດຍ. ເອື້ອຍເຄຊີເພິ່ນໄດ້ ຫ້ທາງບໍ່ຈິດຊື້ຕອນນັ້ນກໍໄດ້ ອັນນີ້ກໍວ່າທາງເບິ່ງໄປບັດນີ້ກໍໄດ້ເນາະ. ໃນສ່ວນໂຕຫ້ອງນ້ຳເຮົານີ້ແຫຼະ ກໍບໍ່ໄດ້ເລັ່ງເດີພີ່ນ້ອງເດີເນາະ. ໂດຍ ກໍບໍ່ໄດ້ເລັ່ງດອກ ມີແຕ່ວ່າເລື່ອງຫ້ອງນ້ຳມັນມີຜ້າມ່ານ ໂຕນີ້ເຮົາກໍເບິ່ງໄປກ່ອນວ່າຊິເຮັດແນວໃດ. ໂດຍ ໂຕນີ້ກໍຍັງ ດຽວຈັ່ງວ່າກັນອີກເທື່ອເນາະ ໂຕນີ້ເນາະ. ພຸ້ນແຫຼະ ກໍຈົນກວ່າທາງຊ່າງເພິ່ນ ຈົນກວ່າທາງນ້ອງໆເພິ່ນໄລ່ເຮັດວຽກຕ່າງໆໃຫ້ມັນແລ້ວໄປພຸ້ນແຫຼະເນາະ. ໂດຍ ເຮົາກໍຈັ່ງວ່າກັນອີກເທື່ອ ຄືທາງບໍ່ຈິດເອງກໍດຽວຊ່າງເພິ່ນເຮັດກໍດຽວຊິມາອັບເດດໃຫ້ກັບ FC ໄດ້ເບິ່ງໄດ້ຊົມ. ໄປນຳກັນພີ່ນ້ອງເອີຍ ນີ້ກໍໄດ້ ໄປບັດນີ້ເນາະ ໄປພຸ້ນກ່ອນ ຫາກິນຫັ້ນກ່ອນ ຫາກິນສົ້ມກ່ອນພີ່ນ້ອງເອີຍ ບັດນີ້ກໍນ້ຳລາຍແຕກແລ້ວເນາະ. ໂທ້ ພີ່ນ້ອງເນາະ ນີ້ແຫຼະ ນີ້ກໍອັບເດດບ້ານນ້ອງດາວຄືເກົ່າເນາະພີ່ນ້ອງເນາະ. ຈັ່ງໃດກໍຕິດຕາມເບິ່ງນຳກັນພີ່ນ້ອງເອີຍ. ທາງຫົວໜ້າເອງກໍມາມື້ນີ້ເນາະ ກໍບໍ່ໄດ້ມີຫຍັງຫຼາຍພີ່ນ້ອງເອີຍ ຕາມອັບເດດບ້ານນ້ອງໆເພິ່ນຄືເກົ່າ. ຈັ່ງໃດກໍຕິດຕາມເບິ່ງນຳກັນເນາະພີ່ນ້ອງເນາະ. ໂອເຄເດີພີ່ນ້ອງເດີເນາະ ສຳລັບຄລິບນີ້ທາງຫົວໜ້າເອງກໍຊິໄດ້ຂໍຈົບຄລິບກ່ອນເນາະ. ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີເນາະ. ໂດຍ ສະບາຍດີ ສະບາຍດີ.